ໄປພີ່ນ້ອງໄປ ກາບທັກທາຍສະບາຍດີຍາມມືດຫູມືດຕາເດີພີ່ນ້ອງເດີ ຍາມຕອນມືດໆເນາະ. ບ່າວລີມາແວະຫານ້ອງຊາຍອີກກ່ອນເນາະ ນ້ອງຊາຍສອງຄົນ ນ້ອງສາຍຟ້າ ນ້ອງບຸນທະວີ. ບ່າວລີມາມື້ຄືນນີ້ຢູ່ແຕ່ອ້າຍເພິ່ນ ແຕ່ວ່າມື້ນີ້ບໍ່ຮູ້ນ້ອງສາຍຟ້າມາລະບໍ່ ບໍ່ໄດ້ທັກຖາມທີມງານ ບ່າວລີກໍໄດ້ມາເບິ່ງກ່ອນ ຊື້ກັບເຂົ້າມາຝາກເພິ່ນຄົນລະກ່ອງພີ່ນ້ອງເອີຍ. ບໍ່ຮູ້ວ່າຢູ່ເຮືອນກັນຫຼືບໍ່ ຫຼືວ່າຈັ່ງໃດອັນນັ້ນນະ. ມາເບິ່ງກ່ອນ ຍາມຕອນຄ່ຳຕອນແລງພາກັນຢູ່ແນວໃດເດ້ເນາະ. ເບິ່ງບີບແກກ່ອນ ລອງບີບເບິ່ງກ່ອນ ອອກມາຢູ່ບໍ່? ມາຢູ່ບໍ່? ປິກ ປິກ ຢູ່ໃສ? ສຳມອຍ ຢູ່ໃສເດ້ບາດນີ້? ບໍ່ຮູ້ສາຍຟ້າມາລະບໍ່ ບໍ່ໄດ້ເບິ່ງອັນນັ້ນ ບ່າວລີກໍໄດ້ ທີມງານກໍບໍ່ໄດ້ສົ່ງມາບອກວ່າມາສົ່ງຫຼືບໍ່ ຫຼືວ່າຈັ່ງໃດຫັ້ນນະ ແລ້ວກໍບໍ່ໄດ້ທັກຖາມບ່າວລີກໍໄດ້. ດຽວຊິລົງໄປເບິ່ງກ່ອນ ຄືສະໝ້ອຍແທ້ ບໍ່ມີໃຜແລ່ນມາຫາ. ແຕ່ເຫັນເປີດໄຟຢູ່ ໄປເບິ່ງກ່ອນ. ລັອກເຮືອນຈົບດີເດ້ ໄປຢູ່ ລັອກບ້ານຈົບດີຢູ່. ງົວຄວາຍໃຫ້ລະຊິເຂົ້າບໍ່? ຍ່າງໄປເບິ່ງກ່ອນ. ເປັນແນວໃດ? ຢູ່ຢູ່ບໍ່ເຮີ້ຍ? ໃຜຢູ່? ສະໝ້ອຍສະໝີແທ້. ໃຊ້ໄຟຢູ່ ໄຟໂຊລາເຊວນີ້ທາງໜ້ານີ້. ໃສ ຢູ່ກັບໃຜ? ອັນນີ້ໄຟທີ່ບ່າວລີຊື້ມາໃຫ້ແຕ່ຕະກີ້ພຸ້ນ ເພິ່ນເອົາມາໃຕ້ຢູ່ພີ້. ຄັນວ່າບໍ່ມີໄຟຟ້າກໍຊິໄດ້ໃຕ້ໂຕນີ້ແຫຼະພີ່ນ້ອງເອີຍ ຊິໄດ້ເປີດໂຕນີ້ ກໍຊິພໍໄດ້ຮຸ່ງແດ່. ຢູ່ສອງບໍ່ ຫຼືຜູ້ດຽວມື້ນີ້? ຢູ່ສອງມື້ນີ້ເຮີ້ຍ. ໂອ້ ມາກໍເປັນເຈົ້າກະເນາະ. ຮະ ສະບາຍດີເດີ. ມາແຕ່ຕອນໃດຫຳ? ຮະ ມາແຕ່ຈັກໂມງ? 11 ໂມງ. 11 ໂມງ. ກິນ ເຮົາບໍ່ໄດ້ພູດວ່າຖ້າເຈົ້າ ຢາກຈະໄປຫາແຕ່ວັນນີ້. ຮະ? ບໍ່ໄດ້ພູດວ່າຊິຖ້າເຈົ້າ ຢາກຈະໄປຫາ. ພໍຊິຖ້າອ້າຍ ແມ່ນ ກໍຢ້ານອ້າຍໄປຫາ. ແມ່ນ ເວົ້າແບບໃດ? ບໍ່ໄດ້ພູດນະ ບໍ່ໄດ້ຖ້າເຈົ້າເປັນເນາະ ຫຼືວ່າທີ່ວ່າເຈົ້າຊິໄປຫາ. ເວົ້າຈັກແລ້ວ ເຈົ້າກໍບໍ່ໄດ້ບອກວ່າເຈົ້າຊິໄປຫາອ້າຍເນາະ. ແນວໃດວະ ເຮົາງົງ. ເຂົາເຈົ້າບອກວ່າ ຢາກໄປຫຼິ້ນນຳອ້າຍລີ ໃຫ້ມາຫານັ້ນໂນ່ນນີ້ ກໍຈັ່ງວ່າ ລືມບໍ່? ເຈົ້າວ່າຊິມາຫຼິ້ນນຳເດີ ລະຖາມວ່າ ຈັກເວົ້າແບບໃດ ໄປຫາຢູ່ພຸ້ນລະບໍ່ເຫັນເນາະ. ກິນແລ້ວເຂົ້າ? ກິນແລ້ວ. ພາກັນກິນແລ້ວ ເຮັດໄດ້ຫຍັງກິນບັດນີ້? ປີ້ງໄກ່ ອັນອ້າຍໄຊຊື້ມາ. ວ່າເຮົາເອງ. ເອົາ ອ້າຍຊື້ອັນນີ້ມາຝາກ ເອົາ ຊື້ເຂົ້າຜັດ ຊື້ມາຝາກຄົນລະກ່ອງ ຊື້ມາສອງກ່ອງ. ໜາວມື້ນີ້ພີ່ນ້ອງເອີຍ. ໂອ້ ມາຄ່ຳ. ອ້າຍມາແຕ່ພະລານ ກໍເລີຍມາແວະຫາ ເລີຍມາແວະຢ້ຽມກ່ອນ ເປັນທາງຜ່ານເດ້. ດຶງໄຟດູ ດຶງໄຟມາໃສ່ໃຫ້ອ້າຍດູ. ກິນເບິ່ງດູ ແຊບຢູ່ບໍ່? ເຂົ້າຜັດ ອ້າຍຊື້ມາແຕ່ພະລານພຸ້ນ. ກິນເບິ່ງ. ແລ້ວບ່ວງມັນມີ ລາວບໍ່ໄດ້ໃຫ້ບໍ່? ເບິ່ງແກະເບິ່ງດູ. ບໍ່ໄດ້ມີບໍ່? ນ້ຳຖົງຫັ້ນໄດ້ມີບໍ່ ນ້ຳຖົງ? ອັນນີ້ກໍແບ່ງໃຫ້ແມວນຳແດ່ຫຳເອີຍ. ເຈົ້າສີກອັນນັ້ນກໍແບ່ງໃຫ້ ຕັກໃຫ້ມັນກິນນຳແດ່ຫຳ ກະບາບມັນ ແມວຫະ. ຍັງບໍ່ອາຫານແມວ? ແບ່ງໃຫ້ມັນຫັ້ນກໍໄດ້ລະໜ້ອຍໜຶ່ງຫາ ມັນຊິກິນບໍ່? ເສື້ອຜ້າຫາ ລອງເບິ່ງ. ໂອເຄ ໄດ້ບໍ່ເລີຍ? ກິນ. ອັນນີ້ບໍ່? ໃຫ້ມັນກິນລົງ ເຂົ້າລົງ ເອົາມາ. ຜູ້ເຈົ້າຫຍັບໄປນັ່ງໃກ້ໆນ້ອງພຸ້ນ ໃກ້ໆແມວພຸ້ນ. ກ້ອງມັນຊິໄດ້ເຫັນນີ້. ໂອເຄ ເອົາລົງໄປລຸ່ມເລີຍລູກ ໂຈມມັນລົງລຸ່ມນະ ໃຫ້ມັນກິນຢູ່ລຸ່ມພຸ້ນ. ມັນບໍ່ກິນບໍ່? ມັນຊິກິນບໍ່ໂຕນີ້? ມັນກໍໄດ້ເບິ່ງກ່ອນ ມັນຊິກິນບໍ່ວະໂຕນີ້? ກິນ ນີ້ມັນຊິກິນບໍ່? ອາຫານ ກິນບໍ່ໂຕນີ້? ເອົາລົງ ນີ້ ກິນ. ໂອ້ ເລືອກກັບເຂົ້າເນາະເຈົ້າເນາະ ເລືອກປະຕິບັດເນາະ. ຫຼືວ່າເພິ່ນອີ່ມແລ້ວບໍ່ ຫຼືວ່າແນວໃດ? ເພິ່ນຫິວດຽວເພິ່ນກໍກິນ ບໍ່ຢາກໃຫ້ເພິ່ນສໍ້ຫັ້ນນະ. ຕັດຜົມໃໝ່ບໍ່? ຕັດຜົມໃໝ່ບໍ່ຮະ? ໂດຍ. ຕອນນີ້ກໍໄປຕັດຢູ່ເລີຍ ຕັດຢູ່ຂ້າງນອກ. ເດ້ ນ້ຳຊຸບມັນກໍມີ ໝາກແຕງກໍມີຫັ້ນນະ. ນີ້ໝາກແຕງເອົາໃສ່ ນ້ຳຊຸບມັນໂຕນີ້ ເອົາຖ້ວຍມາໃສ່ ຊັ້ນກໍໄດ້. ນີ້ເດ້ບ່ວງມາ ເອົາ ຮະ ກັດກົ້ນແລ້ວກໍໄດ້ ແລ້ວແຕ່ ແຕ່ມັນກໍເປື້ອນ ລະວັງເປື້ອນເຮືອນຫັ້ນແຫຼະ. ກັດເອົາໄປໃສ່ຫຍັງອັນນີ້? ຮະ ໃສ່ຫຍັງນ້ຳມັນ? ສະບາຍດີເດີພີ່ນ້ອງເດີ ສະບາຍດີຕອນຄ່ຳ. ພໍດີວ່າເລີຍມາແວະຫາສອງອ້າຍນ້ອງເພິ່ນກ່ອນ ພາກັນຢູ່ແບບໃດ ຊ່ອງແຍງຊ່ອງແຊງ ນອນຫ້ອງໃຜຫ້ອງມັນບໍ່? ໂດຍ. ດີແລ້ວ ເຮັດໃຫ້ຄົນລະຫ້ອງເລີຍ. ແມ່ສຸກ ແມ່ສຸກຍັງຊິໄປໃສອີກແຫຼະນະກະ? ຮະ? ພໍ່ຊ່າງຍັງຊິໄປເຮັດວຽກອີກແຫຼະ ພໍ່ຊ່າງນະກະ. ເຂົາຈະໄປເຮັດວຽກໃສ? ຢູ່ນຳບໍ່ແກ້ວບໍ່? ນຳບໍ່ໄລບໍ່ຈັກ? ນຳບໍ່ໄລກັບບໍ່ແກ້ວ. ໄຖນຳເຮັດ. ດຽວຄັນລາວອັນນັ້ນກໍແນ່ຊິເອົາລາວໄປເຮັດນຳອີກນີ້. ແມ່ສຸກຢູ່ຄົນດຽວເຮືອນລາວໂທ ໄປບໍ່ຮະ? ໂທຫາ ໄປບໍ່ ໄປນຳລາວ? ໂດຍ. ຢູ່ນຳນີ້ ຢູ່ບ້ານນາແພກນີ້. ໂດຍ. ຢູ່ໄດ້ແຕ່ໝາກພິກ. ລາວພໍໄດ້ເງິນມາເຮັດ ແຕ່ຕ້ອງຖາມລາວກ່ອນວ່າລາວຊິເອົາເຈົ້າບໍ່ ຫຼືວ່າຈັ່ງໃດ. ໄປກໍຕ້ອງເຮັດ ຕັ້ງໃຈເຮັດແລ້ວ ເຫັນບໍ່ ລາວເຮັດຈົບດີ ລາວກໍຈ້າງຢູ່ດອກ ມື້ລະແສນ ມື້ລະແສນນະ ຊ່ອຍລາວເຮັດຫັ້ນແຫຼະ ເປັນລູກມືລາວຊື່ໆດອກ. ອ້າຍຊິເຮັດເຮືອນໃຫ້ເຂົາເຈົ້າຢູ່ຫຼັງໜຶ່ງຢູ່ນີ້ ບ້ານນາແພກ ເຮັດຫ້ອງນ້ຳນຳ ຕັ້ງເສົາເທຄານກ່ອນ. ປັ່ນໃສ່ຕົວນັ້ນ. ນ້ຳນີ້ ນ້ຳຊຸບມັນ ນ້ຳສົດນະ ກິນແລ້ວກໍສົດນ້ຳ ບໍ່ຢາກສົດກໍແລ້ວແຕ່. ກິນ ກິນ. ໄປທ່ຽວຮອດໃສ? ໄປທ່ຽວ ຮອດ ຮອດແຄມຂອງ. ໂອ້ ພິລຶກ ພິລຶກແທ້ ໄປທ່ຽວຮອດແຄມຂອງ ແຄມຂອງ. ອັນຜູ້ນີ້ຍັງບໍ່ທັນເຫັນແຄມຂອງຊ້ຳປະຈັກນີ້. ໂອ້ ຜູ້ນ້ອງໄດ້ເຫັນກ່ອນແຫຼະ. ພິລຶກເຈົ້ານີ້. ເສື້ອໃຜຊື້ໃຫ້ນີ້? ເອົາແຕ່ເຮືອນບໍ່ໜຽວ. ໃຜມາສົ່ງແຕ່ເຊົ້ານີ້? ມາລົດຈັກບໍ່? ໃຊ່. ອໍ ໄດ້ຫຍັງແດ່ໄປຊື້ ໄປຫຼິ້ນໄປທ່ຽວ? ໄປຂີ່ໝາກສະໄລເດີ. ເວົ້າແຈ້ງໆ ເວົ້າຈົບດີ. ໄປຂີ່ໝາກສະໄລເດີ. ໂດຍ. ບໍ່ໄດ້ໄດ້ຫຍັງບໍ່? ເງິນເບິດເລີຍບໍ່ຊະ? ເບິດເລີຍ. ເທື່ອໜຶ່ງຈັກພັນບໍ່? 30 ບໍ່? ແມ່ນແຫຼະ. 30 ເດີ. 30 ພັນ ແມ່ນບໍ່ວະ? ໄອ້ບິເປັນຄົນຈ່າຍ. ບໍ່ຈັກຊ້ຳ ອັນນີ້ຂຶ້ນຢ່າງດຽວນີ້. ພໍໄປຢູ່ແບບນີ້. 6 ແສນໝົດເລີຍ. ເງິນ 6 ແສນ ບໍ່ ພິລຶກເຈົ້າ. ໃຫ້ເຂົາໄປຂີ່ລົດຊິງນຳ ແລ້ວກໍໄປເຊເວັ່ນນຳ ໄອ້ບິພາໄປ. ເງິນໃຜ? ເງິນເອງ. ເງິນເຈົ້າເອງບໍ່? ເງິນເອົາໄປໄວ້ນຳໄປໃຊ້. ກ້ຽງຕັບບັດນີ້. ຢ່າແລ້ວ ບໍ່ເປັນຫຍັງ ດົນໆໄປທ່ຽວເທື່ອເດ້. ເຈົ້າ ເຈົ້າຫາເຮົາເຫຼືອ 60. ໂອ້ ດີ ດີ ດີ. ແປວ່າ 80 ຂອງເຮົາ ຊື້ມາ 20 ພັນເລີຍ. ນີ້ ແລ້ວມັນບໍ່ເຫຼືອຈັກກີບເລີຍບໍ່? ເງິນເຫຼືອຈັກພັນ? ໂອ້ ໝົດເລີຍ. ແລ້ວແຕ່ຫາເອງເດີບັດນີ້ເດີ. ຄັນບໍ່ມີຜູ້ເອົາມາໃຫ້ນີ້ຫາເອງບາດນີ້. ເຈົ້າຊິຫາເງິນແນວໃດບາດນີ້ ຊຸມເຈົ້າ? ເອົາ ລອງເບິ່ງ. ກັບນ້ອຍ. ກໍມີຜູ້ເພິ່ນຊ່ອຍຕະຫຼອດ ແລ້ວກໍເງິນໃຫ້ເຈົ້າມື້ນະ ໂຕເຈົ້າໃຫ້ເອົາ 100,000 ກະເຂົາໄປເຮັດບຸນນີ້. ເຮັດບຸນຢູ່ໃສ? ໄປນຳໄອ້ບີ. ເງິນໂຕໃຫ້ມື້ລະ 100,000 ນະ. ໝົດເລີຍບໍ່? ເລີຍ. ແມ່ນຢູ່ບໍ່ 600,000 700,000 ພຸ້ນຕິ ເນາະ. ມີເງິນເກົ່າ 600,000 ບໍ່? ເງິນອ້າຍໃຫ້ອີກ 100,000 ເປັນ 700,000. ແລ້ວມື້ນີ້ອີກ 150,000 ແມ່ນບໍ່? ເບິດແລ້ວ. ໂອ້ ເຕີມບັດ ໂອ້ ໝົດເປັນລ້ານປາຍ. ເຕີມບັດເດ້ ເອົາລະ ເຕີມບັດໂລດ. ຮ້ອຍເກີນ. ໂອ້ຍ ຄາວອ້າຍຕະກີ້ມີເງິນ 100,000 ກໍຫຼາຍເດ້ ໄປຫຼິ້ນບຸນ. ເຮົາ ເຈົ້າຮ້ອຍເຕີບ. ອັນນັ້ນບໍ່ລີ ຄືບຸນໃນບ້ານເຮົາໝົດແຕ່ 20,000 ໜຶ່ງ ເຮົາເບິດຮອດ 50 ຜູ້ຊ່າງໃຫ້ເຮົາ 100,000 ເຮົາໝົດແຕ່ 20,000 ໜຶ່ງ. ອັນນີ້ເບິດ 50 ກໍແມ່ສຸກ ຜູ້ລະ ແມ່ສຸກ 100,000 ເພິ່ນ 50 ເບິດລ້ານຫ້າ ລ້ານປາຍ ວ້າວ ແຖວອັນ ຊິເອົາເງິນໃສມາໃຊ້ບາດນີ້? ນີ້ບາດນີ້ເດ້ ອ້າຍບອກຢູ່ ປູກໝາກຖົ່ວຂາຍ ປູກໝາກແຕງ. ເຮົາວ່າຍັງເປັນ ເຮົາວ່າຄືແປກໆແທ້. ນ້ຳກໍມີ. ອ້າຍທ່ຽວງານຍັງບໍ່ໄດ້ເບິດພໍເທົ່າໃດເດ້ ບໍ່ເບິດສ່ຳເຈົ້າແທ້. ມີແຕ່ເບິດນຳລູກສາວເບິດຫຼາຍ. ບໍ່ແມ່ນເຮົາຈ່າຍເງິນນະ ໄອ້ບີນະບໍ່ຄົນຈ່າຍ ເຮົາຝາກເງິນນະ ເອົາໄປໃຊ້ ແຕ່ໄອ້ບີພາໄປ. ມັນກໍຊ່ຳເງິນເຈົ້າຄືເກົ່າແມ່ນບໍ່? ເພິ່ນເອົາເງິນເຈົ້າຈ່າຍແມ່ນບໍ່? ເງິນເອົາຝາກໄວ້ ເອົາໄປໃຊ້ຍັງບໍ່ທັນເອົາ. ບໍ່ແມ່ນເງິນພໍ່ໄຊເອົາໃຫ້ບີ ໄອ້ບີຕໍ່ບໍ່ ຫຼືວ່າໄອ້ບີລ້ຽງເຈົ້າ? ໄອ້ບີລ້ຽງ. ເອີ ໂອເຄ ແມ່ນບໍ່? ແມ່ນຄັກແນ່ບໍ່? ບໍ່ແມ່ນອ້າຍພໍ່ໄຊສົ່ງຕໍ່ໃຫ້ໄອ້ບີບໍ່? ບໍ່. ໄອ້ບີເບິ່ງຄລິບ ຄັນເພິ່ນລ້ຽງກໍຂອບໃຈເພິ່ນ. ເພິ່ນລ້ຽງເດ້ ເບິດເທົ່າໃດແສນ ກໍດີແຫຼະ. ແມ່ນຊິ ແລ້ວພາພີ່ເຮົາຊິງ. ເຮົາເປັນຫວັດ ເຮົາກິນຢາ ກິນຢາເປັນເມັດໜຶ່ງແລ້ວ. ໄປຕາກໝອກວ່າ ນັ້ນແຫຼະ. ຕາກນ້ຳໝອກ ເດິກບໍ່ຫຍັງມາ? ເອີ ນະ ມັນເດິກ. ເຈົ້ານອນເຮືອນອ້າຍນິວບໍ່? ໂດຍ. ນອນນຳແມ່ລາວບໍ່ ຫຼືວ່າແນວໃດ? ນອນນຳແມ່ລາວ. ນອນຫ້ອງດຽວກັບແມ່ລາວ ຫຼືນອນຕ່າງຫາກ? ນອນຫ້ອງດຽວກັນ ແລ້ວກໍນອນກັບຫຼານລາວ. ໂອ້ ແລ້ວນອນຄົນດຽວ. ເຖົ້ານິວໂທຫາຢູ່ມື້ໃດວ່າ ໃຫ້ສາຍຟ້າເຂົ້າໄປຫຼິ້ນເຮືອນບໍ່ ວ່າຊັ້ນ ແຕ່ວ່າ ບ່າວລີຍັງບໍ່ທັນຕື່ນມື້ນະ ເພິ່ນໂທມາ ລູກສາວກໍຍັງບໍ່ທັນຕື່ນ ກໍເລີຍວ່າຢ່າດອກວ່າ. ປ້າຢູ່ນີ້ ເຮົາຢູ່ແບບມັນຢູ່ຕື່ນແຕ່ 6 ໂມງເຊົ້າ. ລາວຕື່ນຈັກໂມງມື້ນີ້ ບ່າວນິວນະ? ບ່າວນິວນະ ຕື່ນບ່າຍໂມງ. ໂອ້ ເອີຍເນາະ. ລາວໄປຫຼິ້ນເດິກ ລາວກໍເລີຍມານອນເດິກ. ແລ້ວເພິ່ນໂບກລົດເມື່ອຍເດ້ ເພິ່ນໂບກລົດຈົນເດິກວ່າ. ອ້າຍຄືກັນຫັ້ນແຫຼະ ບາງທີກໍທ່ຽງ ອ້າຍຕື່ນກໍ 11 ໂມງຄືກັນ. ເຈົ້າຕື່ນມາຫຼິ້ນກັບໃຜບັດນີ້ 6 ໂມງບັດນີ້? ຕື່ນມາຫຼິ້ນໂທລະສັບ. ຫຼິ້ນໂທລະສັບ. ນຳຮ້າຍບໍ່ເປີດດັງ ຄົນລະຫ້ອງ. ເບົາເອົາລະວ່າຈະຄວາມໃດ ໄປຢູ່ເຮືອນເພິ່ນຄອຍຫຼິ້ນຄອຍເບິ່ງ. ມີເປີດດັງຫ້ອງໂລກຢູ່ ເຮົາກໍໄປນັ່ງຢູ່ດັງ ມີດັງຢູ່. ບັນຍາກາດໜາວມື້ນີ້ພີ່ນ້ອງ ອາກາດເຢັນ ມາແວະຫານ້ອງໆເພິ່ນ ຊ່ວງ ເຊົ້າ 7 ໂມງ 41 ນາທີຕອນນີ້ 20 ເປີເຊັນ ແມ່ນບໍ່? 20 ອົງສາ ກໍເຢັນເຕີບຢູ່ 20 ອົງສາ ທ້ອງຟ້າປອດໂປ່ງ. ເຈັດ 15 ອົງສາ. ອ້າວ ວັນນີ້ບໍ່ລີໄດ້ຊື້ໂທລະສັບໃໝ່ອີກແລ້ວ. ໂທລະສັບໃໝ່ໃສ? ເຄື່ອງຕະກີ້ເອົາເຄື່ອງນີ້ຖ່າຍ. ເອີ ຄືຈື່ ຊື້ມືສອງ ອ້າຍກໍຊື້ມືສອງ ຖ່າຍແຕ່ເຄື່ອງນີ້ເຄື່ອງດຽວໂລດ ມັນບໍ່ທັນກັນ ບາງທີກະບາບມັນ ຊື້ມາໃໝ່ອີກ ຖ່າຍອີກ. ເອີ ເນາະ ຈັ່ງໃດ ແມ່ນບໍ່? ຕະກີ້ສີບົວໄດ້ເດີ ຖ່າຍນະ ດຽວນີ້ ເອີ ບອກເຄື່ອງ ສີບົວ ແລ້ວນັ້ນສີແບບໝອກອອກ ສີອັນນັ້ນ ສີໄຟ ນອນຫ້ອງນີ້ ວ່າເຮົາປິດ ບ ບໍ່ ບາລີ ເຮົາຊິ ຕອນນັ້ນເດ ເຮົາ ອັນນ່າ ກຳລັງຊິແປງສາຍໄຟ ເພິ່ນໄປສຽບປັກໄຟ ເຮົາກໍມື ເຮົາກຳລັງຊິຈຸ ຢູ່ ເຮົາຕິດອອກ ປັກໄຟ ບ້ານກໍມາຈັບເຮົາ. ໂອ້ ເພິ່ນບອກ ຢຽບ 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 ຢຽບເລີຍ. ອັນຕະລາຍເດ້ຫຳເອີຍ. ເຮົາໄປຢູ່ ເຮົາກຳລັງຢາກອອກ ເພິ່ນ ບອກໃຫ້ຖອດ ເຮົາຍັງສຽບເຂົ້າເລີຍ. ດູດເຮົາກໍ ອັນນັ້ນ ກໍດູດຖືກເອົາ ເຮົາດຶງອອກຄືນ. ໂອ້ ດຽວອ້າຍເບິ່ງກ່ອນ ຄັນກະບໍ່ມີຫຍັງ ອາດຊິໃຫ້ເພິ່ນມາປົດ. ປົດໄດ້ນີ້ ບໍ່ໄດ້. ຜູ້ສາວມັນວ່າ ອັນນ່າ ຍັງບໍ່ໄດ້ໂທຫາ ມື້ເຊົ້ານີ້ວ່າ ມື້ເຊົ້ານີ້ໂທມາ ແລ້ວກໍໂທມາຢູ່ ມີສຸກກໍໂທມາ ລາວບໍ່ໄດ້ໂທນຳບໍ່ ແຕ່ວ່າມີສຸກ ໂທນຳຫາລູກຊາຍຜົມມື້ເຊົ້ານີ້ລະ. ເພາະວ່າເຮືອນແລ້ວແລ້ວເດ້ ເຮົາຕໍ່ແຊຂອງເພິ່ນໄວ້ ຢ້ານເພິ່ນເວົ້າອີກ ເພາະວ່າເພິ່ນວ່າເຮືອນແລ້ວແລ້ວຊິປົດໄຟ. ຢ້ານຜີ ຢ້ານຜີມື້ແລງ. ຕ້ອງໄປເກັບມ້ວນມາແລ້ວແຫຼະບັດນີ້ ນ້ອຍ ວ້າຍ ຢ້ານຜີແລ້ວນີ້. ຄຳບໍ່ມີຫຍັງແລ້ວກໍໜ້າຊິບໍ່ໄດ້ມີຫຍັງແລ້ວຕິ ບໍ່ໄດ້ມີແຕ່ກະໂຫຼຫ້ອງນ້ຳ ກະໂຫຼຫ້ອງນ້ຳກະຄືຊິບໍ່ມີແລ້ວບໍ່ ຢ່າຊິເປັນຫຍັງ ກັບແຕ່ງເສົາເຮືອນ ແຕ່ງເສົາເຮືອນນີ້ກະບໍ່ກ່ຽວດອກກັບໄຟ ເພາະວ່າທາງພີ່ນ້ອງຫຼາຍຄົນວ່າຄືບໍ່ແຕ່ງເສົາໃຫ້ນ້ອງແດ່ ເງິນມັນເບິດແລ້ວພີ່ນ້ອງ. ຈັກຊິວ່າແນວໃດ ມີຢູ່ເສົາດຽວເນາະ ແຕ່ງໃຫ້ມັນງາມແດ່ວ່າ ຈັກຊິວ່າຈັ່ງໃດ ມີຢູ່ເສົາໜຶ່ງ ໄປຫາເງິນມາແຕ່ງເອົາ ມາລູບເອົາໃຫ້ມັນງາມ. ອີ່ມລະ. ແຕ່ກໍງາມແລ້ວນີ້ ກໍໄດ້ສຸດແລ້ວ ເຮືອນເບິດເທົ່ານີ້ແຫຼະ ເຮືອນດິນກໍບໍ່ຄັກ ແຕ່ບໍ່ມີໄຟ ແຕ່ບໍ່ມີໄຟ. ມີຢ່າງນັ້ນ. ວ້າຍ ຢ້ານຜີເດີ. ດຽວອາດຊິໃຫ້ໃຜກ່ອນມາປົດກ່ອນ ເບິ່ງກ່ອນເດີ. ອ້າຍນິວມາບໍ່ບືນນີ້? ພວກເພິ່ນປົດໄຟເປັນ ໃຫ້ເພິ່ນປົດຊະ. ເພາະວ່າກໍຄືຮູ້ຫັ້ນແຫຼະ ນາຍບ້ານເພິ່ນຕອນນັ້ນເພິ່ນກໍອະນຸໂລມໃຫ້ຕໍ່ຊື່ໆນະ ເພິ່ນບໍ່ໃຫ້ແຊ່ຫຼາຍ ເພິ່ນບໍ່ໃຫ້ແຊ່ດົນ ເພິ່ນວ່າ ພໍປົດໄດ້ກໍໃຫ້ປົດແຫຼະພີ່ນ້ອງເອີຍ. ອັນຕະລາຍ ຄັນວ່າຊິຕໍ່ມານີ້ກໍຈັກຊິເປັນແບບໃດອີກ ອັນນີ້ກໍໄດ້. ຄ່າໄຟກໍແພງ. ຄັກ ບໍ່ມີເງິນນຳ. ເດືອນໜຶ່ງ ເດືອນກໍອີກເດືອນອີກ 230,000. 200,000 ປາຍ ແຕ່ວ່າ ແຮງຊິແພງເດືອນໜ້າ. ບໍ່ມີເດືອນໜ້າເດ້. ປົດໄດ້ນີ້. ເພາະວ່າຖ້າຕໍ່ກ່ອນ ປົດໄດ້ນີ້. ເງິນ 3 ເດືອນແຫຼະ. ມັນ 4 ເດືອນກໍໄດ້. ສ້າງ ສີ່ແລ້ວ. ຈັ່ງໃດຄັນເພິ່ນມາເກັບອີກກໍຈ່າຍອີກເດີ. ບໍ່ມີເງິນເດີ ຫຼາຍ. ເອົາແລ້ວແຕ່ແລ້ວ. ປົດໄດ້ບັດນີ້. ເຈົ້າໃຊ້ໄຟເພິ່ນ ອ້າຍກໍຍັງບອກຢູ່ ເພິ່ນຊິເຮັດໄດ້ບັດ ເຈົ້າຊິເອົາເງິນໃຊ້ຈ່າຍເພິ່ນ. ມື້ນີ້ວັນທີ 22 ນະ ອີກ 8 ມື້ຮອດແລ້ວ 4 ເດືອນ ປະສານມາເມືອເອົາ. ປົດມື້ນີ້ກໍບໍ່ໄດ້ຈ່າຍເງິນ. ຕ້ອງປົດກ່ອນ ເພິ່ນຫາກໍມາເກັບເດ້ ເກັບປຸບ ເກັບຮອດແລ້ວບໍ່ 3-4 ມື້ນີ້ ປະມານນີ້ແຫຼະບໍ? ສາມມື້ ສີ່ມື້ ແລ້ວກໍປົດ ປົດແລ້ວກໍແລ້ວໄປ. ປົດມື້ອື່ນລະ. ຄັນຕໍ່ຫຼາຍມື້ ເພິ່ນມາເກັບອີກແລ້ວນີ້. ເກັບນຳສະພາບນີ້. ແມ່ງບໍ່ມີເງິນ ເອົາບໍ່ໄດ້ລັອກຂອງໄວ້ເລີຍ. ໂອ້ຍເນາະ. ບໍ່ໄດ້ລັອກປະຕູປະຕາງໄວ້ເລີຍ. ກໍເອົາໄວ້ເດີ ເອົາບິນນຳເພິ່ນໄວ້ເລີຍ. ບໍ່ຊວນໄວ້. ຄັນເພິ່ນມາເກັບອີກຫັ້ນນະ ເອົາບິນນຳເພິ່ນໄວ້ແລ້ວບອກ ແລ້ວສົ່ງບອກອ້າຍກໍໄດ້. ເຈົ້າຍ່າງມາ. ນີ້ເງິນອ້າຍໄປໃຊ້ໃຫ້ເດ້ ຖ້າອ້າຍໄປໃຊ້ຍັງບໍ່ ອັນນີ້ລຽກ ເບິດລະ. ຕົວະ ໂອ້ຍ. ຕ້ອງມີຊື້ກິນແລ້ວ. ເວົ້າເປັນເພິ່ນນີ້ ທະເລາະເປັນ. ຕົວະ. ສະຫຼຸບໃຜລ້ຽງ ເງິນໃຜແທ້? ເວົ້າຈົບດີ. ບໍ່ຮູ້. ເຊື່ອໝົດແຕ່ເມື່ອກີ້ເພິ່ນຍັງ ແຕ່ໄດ້ ກິນຍັງ ຕະຫຼົກ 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 ກົວໄວ້ອັນນີ້ ກົວໄວ້ບັດນີ້. ມິນຫຍັງເຮີ ມິນໝາ. ກິນ ມັນເຂົ້າມານະ. ວ້າຍ ໂອ້ຍແລ້ວ ບໍ່ໄດ້ໄປໃດມາ ແມ່ບໍ່. ໝາມັນຍ່າງຜ່ານມານີ້ກີ້ນີ້ ມັນໄປກິນຫຍັງມາ? ມິນມາທາງໃດ? ມັນຍ່າງມານີ້ແຫຼະກີ້ນີ້. ມິນແດງກະລີ. ຄັນປົດໄຟໂທລະສັບ ຊຸມເຈົ້າຊິສາກໃສບັດນີ້? ບໍ່ມີບ່ອນສາກລະ. ແຕ່ເກົ່າທ່ຽວໄປສາກຫັ້ນບໍ່? ເຂົາສາກລາວຢູ່ພຸ້ນ. ມິນ ເຊົາແລ້ວ. ຕ້ອງຊື້ power bank ມາ power bank ໃຫຍ່ໆນະ ມາໄວ້ສາກ. power bank ກໍຕ້ອງມີສອງອັນອີກແຫຼະ ໃຫ້ເບິ່ງ ຜູ້ດຽວກໍຊິຢ້ານກັນອີກ. ເຮົາບໍ່ເອົາ power bank ເຮົາຢາກໄດ້ໄຟໂຊລາເຊວ. ອັນຈະເຫັນງອກໆ ເອົາ ຢ້ານຜີ. ໄຟໂຊລາເຊວ ມັນຊິສາກແບັດໄດ້ບໍ່ລະ? ໄດ້ຢູ່ຕິ. ທົດລອງເບິ່ງຕົວນັ້ນຕິ ຊິວ່າຄັນໄດ້ມັນກາຍ. ເຈົ້າຈະໄດ້ໄຟໂຊລາເຊວໃສ່ຫ້ອງເຈົ້າບໍ່? ນອນນີ້ບໍ່ມີໄຟບໍ່ນີ້? ບໍ່. ໄຟໂຄມໄຟເຄມຫັ້ນເດ້ ແມ່ເພິ່ນເອົາມາມອບໃຫ້ນະ ຢູ່ໃສ? ຢູ່ໃສເບິດ? ນີ້ ຄືເທົ່າໃດອັນ? ມັນບໍ່ກຸ້ມຮອດແຕກ. ເອີ ແມ່ນແລ້ວ ເຈົ້າກໍຊິໄຕ້ຕະຫຼອດບໍ່ຊະ? ຢ້ານ ຢ້ານ. ເວລານອນກໍປິດໄວ້ ເວລາຈຳເປັນກໍໄຕ້. ຢ້ານຜີ. ໂອ້ ຕາຍຄັກ. ໄປຊິບໍ່ຢ້ານ ບໍ່ຢາກຢ້ານບໍ່ຜີ. ນອນກາງທາງໄດ້ເຫັນຜີ ລອງເບິ່ງແຫຼະ. ຢ້ານຜີບໍ່ເດ້. ເດ້ ນອນນີ້ເດ້ ນີ້ ນອນນີ້ນະ. ບໍ່ກໍ ຜີມາແຕ່ຊິໄດ້. ບໍ່ໄດ້ຢ້ານ ຢ້ານແຮງກໍໄດ້ ໄຟກໍມີນະ ບໍ່ໄດ້ ເອົາຜ້າຫົ່ມໄປປູຫັ້ນແລ້ວກໍນອນ ໜ້າເຮືອນແຫຼະ ແກ້ເອົາເລີຍ. ຕ້ອງມີໄຟໂຊລາເຊວດອກໜຶ່ງ ແມ່ນຂອງນ້ອງຢູ່. ເນຍ ປືນມັນນັ້ນແມ່. ບໍ່. ຕົວນ້ອຍເອົາໄປໃສ່ຫ້ອງນ້ຳຕິ. ຫ້ອງນ້ຳ ນະ ນອນນະ ໃຜດອກໃຜໃຫຍ່ນະ ໃຜໂຊລາເຊວໃຫຍ່ນະ. ບໍ່ ນີ້ເລື່ອງຫານອນຫັ້ນນະ ທຸ່ງມືດຈຳແຈ້ງ 6 ໂມງເຊົ້າ. ເອົາກໍໄດ້ ເອົາໄຟຕົວນັ້ນສ່ອງເຂົ້າຫ້ອງນອນ ແຕ່ມັນຢາກແຈ້ງໜ້ອຍໜຶ່ງ. ໄດ້ເຮືອນງາມ ບໍ່ມີໄຟບັດ. ໂອ້ ເຮັດຈັ່ງໃດຊຸມເຈົ້າ? ແມ່ໂທຫາຢູ່ບໍ່? ໂທຢູ່. ເພິ່ນເວົ້າແນວໃດ? ມື້ໃດເພິ່ນຊິມາ? ບໍ່ຮູ້. ຢູ່ໄປເລື້ອຍໆນະ. ນ້ອງກໍບໍ່ມາ ນ້ອງກໍບໍ່ມາແລ້ວ ນ້ອງກໍໄດ້. ໂອ້ຍ ເກັບໄວ້ ອີ່ມແລ້ວບໍ່ຫາມ? ອີ່ມແລ້ວ. ເກັບໄວ້ໃນນີ້ ຕຸງ ຍັດໄວ້ ມັນເຢັນຢູ່ ໄວ້ກິນມື້ອື່ນ ອີ່ມແລ້ວກໍໄດ້. ໂອ້ຍ ຢາກກິນຕອນດາກອີກຕອນເດິກ. ຕອນເດິກກໍກິນອີກ ຈັ່ງໃຫ້ເບິ່ງ. ເຂົານອນ ເຂົາໄດ້ນອນຫຼັບເລີຍແຫຼະ. ໂອ້ຍ ກິນເອງ ຕະຫຼົກວ່າ. ຫຼັບເລີຍກໍມື້ອື່ນມັນໄດ້ຢູ່ ມັນບໍ່ໄດ້ບູດດອກ. ເພິ່ນມີຕູ້ເຢັນ ມີໄຟ ມັນມີຕູ້ເຢັນ. ຂັບໃນຫ້ອງເນາະ ລຽກແມວເຂົາໄປກິນເດີ. ໂອ້ຍ ລາຄາບູດ. ໄຟມັນກໍຕ້ອງຕໍ່ມາແຕ່ວັດພີ່ນ້ອງ ແຕ່ວ່າຕໍ່ມາແຕ່ວັດນີ້ກະ ໂອ້ ມັນຕ້ອງເວົ້າກັນຍາວ ມັນຕ້ອງຕໍ່ຜ່ານດິນເຂົາເຈົ້າມາ ແລ້ວກະຄັນວ່າມີນ້ອງເພິ່ນມີເງິນມີທອງກະຕ້ອງເອົາຜູ້ໃຫຍ່ມາເວົ້າຄັກແນ່ ເອົາຍາດຕິພີ່ນ້ອງມາຂໍເພິ່ນຜ່ານດິນເພິ່ນມານີ້ແຫຼະ ໄດ້ບໍ່ຊີ້ນະ ບໍ່ມີໝ່ອງຕໍ່ລົດໄຟກໍໄດ້ ຂໍຕໍ່ກໍຕ້ອງເສຍຄ່າໝໍ້ແປງເພິ່ນນັ້ນແຫຼະ ບໍ່ຮູ້ເທົ່າໃດອີກນີ້ກະ ໂອ້ ອາບນ້ຳຢູ່ບໍ່? ໂອ້ຍ ດູອີກແລ້ວ ເຮົາກໍ ຢູ່ໄປອາບ ແຮງໜາວຂຶ້ນ ໜາວຂຶ້ນ ມີແຕ່ຈັກໜ້ອຍ ຈັກໜ້ອຍຊ່ຳກັນ. ອະນາໄມເດີ ຫ້ອງນ້ຳເດີ ຫ້າມເດີ ພາກັນ ຍັງເບິດຍັງຢູ່ບໍ່ເປັດນະ? ບໍ່ເຫັນແຫຼະ. ເຫັນ ຖູແດ່ ອ້າຍໄປເບິ່ງຄືນນີ້ ມີແຕ່ຂີ້ດິນ. ເຮົາລ້າງແລ້ວມື້ເຊົ້າ. ເອີ ລ້າງເອົາໃຫ້ມັນ ຈະລ້າງຢູ່ໃສ ຈະໄປເບິ່ງ ລ້າງແລ້ວໄດ້. ປ້າ ໄປເບິ່ງ ໄປເບິ່ງຈັບໄອ້ບີເອົາມາໃສ່ ກະໂລເພິ່ນກໍຕິດໃຫ້ເລີຍ. ບໍ່ ມີແຕ່ຂີ້ດິນເຕັມຢູ່. ກະລ້າງໄວ້ອີກເຊົ້າ ລ້ຽງໝູນະ ແຮງບໍ່ຫັ້ນ ປີ້ງໄກ່ຫັ້ນ ໝົດຈົນເຂົາບໍ່ໄດ້ກວດອອກ ປັດອອກ ດຶກອອກນອກພຸ້ນ. ແມ່ນອັນນັ້ນເດ້. ອັນນະເອົາໄວ້ກິນນະ ມັນຍັງມີປີ້ງ. ມັນມີເອົາອອກນະ. ອ້າວ ແມ່ນວ່າໝູກິນ ໃສ່ພອຍເດ້ນະ ພອຍນະກວດເນາະ ພອຍມາກວດເນາະ ນີ້ ນີ້ກໍເລີຍຖິ້ມອອກນອກພຸ້ນໄປເລີຍ ມົດຊິຂຶ້ນເຮືອນ. ອາຫານແມວ ມາຫັ້ນນະ ມາຫັ້ນນະ ກິນຫັ້ນນະ ໝາແມວມັນກໍບໍ່ກິນຮອດອາຫານເນາະ. ອີ່ມແລ້ວ. ໄດ້ໃຫ້ໝາຫັ້ນກິນ. ວ້າຍ ມິນ ມິນ ມິນ. ກໍປັດອອກໝົດນີ້ ເອົາພອຍມາກວດອອກໄປ ໄປຫາໄປ ໂອ້ຍ. ມັນຄືໜາວຂະໜາດນີ້ບໍ່ ມື້ນີ້ ບໍ່ໄຫວແລ້ວ ໜາວ ໜາວ ໜາວ. ມຸດເຂົ້າເຮືອນໄດ໋ ຄ່ອຍໆ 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 ມຸດເຂົ້າເຮືອນເຂົ້າຊານບັດນີ້ ກວດອອກ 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 ກວດອອກຫຼາຍໆ ນີ້ ນີ້ທາງພີ້ນະ ໂອເຄ. ເສດອາຫອກອາຫານນະຖິ້ມຈົນດີ ໂອ້ ມົດເຕັມໝົດເລີຍນະ ເຫັນບໍ່? ຂະໜາດວ່າມີກະໂຫຼໄດ໋ນີ້ ກໍບໍ່ມີກະໂຫຼຈັກຊິສ່ຳໃດ ຕ້ອງມີໄມ້ຖູພື້ນອີກມາຖູນີ້ ໂອ້ ໂອ້ຍ ບໍ່ຍາກເລີຍ ມາ ຂຶ້ນເລີຍ ເອົາຂຶ້ນເລີຍ. ນີ້ ຢູ່ແລ້ວ. ໄປພັກຜ່ອນ ໃຫ້ເມືອປ້າເດີບັດນີ້ເດີ ເກັບໄວ້ກິນອັນນີ້ ແວະມາຢ້ຽມ ຊິມີຄົນມາຫາຢູ່ຕິ ມື້ອື່ນກໍໄດ້. ມີຢູ່. ໃຜ? ອ້າຍບິກັບອ້າຍບັດໄຊ ໂອ້ ລະວ່າ ຍັງເທົ່າໃດເງິນນຳເພິ່ນນະ? ເອົາດິ ບໍ່ຮູ້. ນີ້ ກໍບອກເພິ່ນ ເວລາມັນບໍ່ມີກະເອົາມາໃຊ້ ໃຊ້ເງິນເກັ່ງບໍ່ເພິ່ນເນາະ ນີ້ກະເນາະ. ຊື້ຂະໜົມ. ຫື? ຕົວະວ່າຈະ ຊື້ຂະໜົມກິນແລ້ວອະ. ສະບາຍດີນີ້. ຢາກກິນຂະໜົມ. ກິນຂະໜົມໄດ້ເບິດມື້ເວັນເລີຍ. ອ້າຍຍັງເທົ່າໃດກໍ ຍັງ 80 ບໍ່? ໂອ້ ອ້າຍໃຫ້ແສນໜຶ່ງ ປະຢັດອີ່ຫຼີ ບັດເພິ່ນປະຢັດ. ຕອນໃດວະ? ກໍໃຫ້ຄົນລະແສນກັບເຈົ້າ ມື້ອ້າຍມາມື້ນັ້ນ. ເຈົ້າບໍ່ມີຈັກກີບແລ້ວບໍ່ດຽວນີ້? ພໍຈົບດີ ຢ່າຕົວະ. ບໍ່. ນົມແນມ ນົມແນມ. ບໍ່ຮູ້ອະໄລ. ດຽວນີ້ມີບໍ່ນຳໂຕນັ້ນ? ບໍ່. ເອົາ ເວົ້ານຳອ້າຍພັດໄຊນັ້ນ ບໍ່ຮູ້ວ່າຍັງເທົ່າໃດບໍ່? ບໍ່ຈື່ບໍ່? ຄືເຫັນອ້າຍເພິ່ນຊື້ຫຍັງມາໃຫ້ເຈົ້າເວັນນີ້? ເງິນຜູ້ໃຫຍ່ໃຈດີນະ. ຊື້ຫຍັງ? ຊື້ຫຍັງມາໃຫ້? ຊື້ໄຂ່ສອງແຕະ ຊື້ຂະໜົມສົບໜຶ່ງ ອາຫານແມວສອງກ່ອງ. ຕາມໃຈນະ. ເອົາບໍ່ ຊັ້ນນຳອ້າຍໄວ້ໃຊ້ ເອົາບໍ່? ມີຢູ່ບາດໃນເງິນເດັດ. ຮະ? ເອົາ ເອົາ. ເອົາຈັກພັນຄັນເອົາ? 50 50 ພໍ. ຮະ? ແຕ່ເກົ່າ 50 ຄືວ່າຫຼາຍ ດຽວນີ້ 50 ແລ້ວດຽວນີ້ເນາະ. ໄອ້ສົມບັດເດ້. ຕະກີ້ 50 ເນາະ. 50 ຫຼາຍ ບໍ່ຫຼາຍຕະກີ້ ເອົາ 10 ພັນ 20 ພັນຊ່ວງໜຶ່ງນະ. ດຽວນີ້ຢາກໄດ້ 50 ດຽວນີ້. ມຸງຫຼັງຄາກັບກໍ່. ເອົາໜ້ອຍສຸດ. ອ້າຍໃຫ້ລະປະຢັດໃຊ້ເດີ ຫາມເດີ ຊິເອົາໄວ້ໃຫ້ເດີ. ບໍ່ແມ່ນວ່າຊິຟຸມເຟືອຍໃດ໋ ມັນ ອ້າຍກໍຊິບໍ່ໄດ້ມາຫາເລື້ອຍບັດນີ້ຫາ ອ້າຍກໍຊິໄປທາງອື່ນ ຊ່ອຍທາງອື່ນ ອາດຊິມາຊີ້ແຫຼະ ແລ້ວແຕ່ເວລາວ່າງກໍມາແວະຫາ. ເອົາ ເອົາໄວ້ເດີ ຜູ້ນັ້ນຍັງຢູ່ 80 ເນາະ. ປະຢັດໃຊ້ເດີລູກເອີຍ. ໂອເຄ ແນວນັ້ນເດີ ອະນາໄມເຮືອນຊານເດີ ຫ້ອງນ້ຳຫ້ອງໃນ ແລ້ວປັດກວາດເດີ. ຄັນປະໄວ້ເຫິງນີ້ເກົ່າແທ້ໆ ອ້າຍເບິ່ງນີ້ ຝຸ່ນຂີ້ເຟືອຍ ບໍ່ມີຫຍັງກໍປິດໄວ້ ຂີ້ຝຸ່ນມັນຊິເຂົ້າປະຕູກໍໄດ້. ສະບາຍດີ. ສະບາຍດີ. ຢູ່ດີມີແຮງ ພີ່ນ້ອງມາຢ້ຽມນ້ອງເພິ່ນ ແລ້ວກໍຈັ່ງຊິເດີນທາງແລ້ວ ບ່າວລີກໍໄດ້. ຢູ່ດີມີແຮງເດີພີ່ນ້ອງ ບາຍບາຍ ເຈີກັນ ເຈີກັນ.